ະ ອີ່ຫຍັງນີ້ ຫຼາຍອັນຫຼາຍຢ່າງເນາະ. ໂອ້ ນ້ຳ ໂອ້ ລືມໂຕໄວ້ ເດີ ຜູ້ທີ່ມອບຂອງໃຫ້ເຈົ້ານີ້ກໍຄືເອື້ອຍຈູລີກັບແມ່ກົງວາລີ. ໂດຍ ເຮົາຢາກໃຫ້ເອື້ອຍເທືອງນີ້ໄດ້ກ່າວຄຳຂອບໃຈເພິ່ນຈາກຫົວໃຈຂອງເຈົ້າເລີຍເນາະ. ອາດຊິວ່າເປັນຢູ່ບໍ່ລະບາດ ເປັນບໍ່ເປັນກໍບໍ່ຈັກ ເອົາຈາກໃຈ ແລະ ຄວາມຮູ້ສຶກທີ່ເຈົ້າໄດ້ຮັບຂອງ. ແມ່ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ ພີ່ນ້ອງເອີຍ. ໂດຍເປີດພາບຂຶ້ນກໍໄດ້ ຄລິບນີ້ເນາະ ທາງເຮົາກໍຊິໄດ້ມີເຊີໄພໃຫຍ່ຄົນຂ້າງບ້ານນ້ອງແຕ່ ພີ່ນ້ອງເອີຍ. ຊິເປັນໃຜນັ້ນກໍລໍລຸ້ນເລີຍພີ່ນ້ອງເອີຍ. ແຕ່ວ່າເຮົາຊິມາເບິ່ງທາງນີ້ກ່ອນ. ອ້າວ ຕົ້ມໄຂ່ໄກ່ຈົນນ້ຳແຫ້ງ ອັນນີ້ຢ້ານມັນບໍ່ສຸກບໍ່ນໍນີ້ ຫຼືວ່າຈັ່ງໃດນີ້? ໃຜຕົ້ມໄຂ່ໄກ່ອັນນີ້? ຮະ ຕັ້ງແຕ່ໄດ້ສາເຮັດຫຍັງຢູ່ເທິງນະ? ກິນຕົ້ມໝີ່. ໂອ້ ເປັນໄດ້ຂາຍອອກຢູ່ບໍ່ກ້ວຍ? ຍັງໆ. ສະບາຍດີນ້ອງບອຍ ເຮັດຫຍັງດຽວນີ້? ເຈົ້າເຜົາຕົ້ມໄຂ່ບໍ່? ຊິກິນຕົ້ມໄຂ່? ເອົາ ຫາກິນ ກິນ ກິນ. ມາ ຕັດພາບມາເບິ່ງທາງພີ່ຊາຍນ້ອງແຕ່ກັບທີມງານຢູທູບເຮົາ. ສະບາຍດີເດີ. ທຳງານຢູ່. ເອົາ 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 ເຮັດຫຍັງເບິດແລ້ວບັດນີ້? ຕົ້ມໄມ້ ຕົ້ມໄມ້. ໂອ້ຍ ບໍ່ເປັນຫຍັງ ຂ້ອຍກິນເຂົ້າມາແລ້ວ. ກິນມາແລ້ວບໍ່? ແມ່ນໆ. ມາກັບໃຜມື້ນີ້? ມາກັບນາງເອກ ນາງເອກບ່າວບອດເອງ. ບໍ່ໄດ້ພາກັນໄປຫາ ລາວບໍ່ໄດ້ຂາຍເຄື່ອງບໍ່? ແມ່ນ ຊ່ວງນີ້ລາວບໍ່ໄດ້ໄປແລ້ວ ຝົນຕົກແລ້ວຢຸດເລີຍ. ບໍ່ໄດ້ ກໍຊ່ວງຍາມນີ້ເດີ ງານກໍຢາກເບິດເນາະ. ຍາມນີ້ນີ້ ໂອ້ ອັນຕະລາຍ ຈັກຊິເຮັດແນວໃດຂ້ອຍນະ. ເມຍຂ້ອຍວ່າ ເງິນເດືອນອອກໄປນັ້ນເດີ ລາວວ່າພາຂ້ອຍໄປກິນໝູກະທະເດີ ໄປແນວໃດວະ ເອົາເງິນກາຍໄປໃສ່ລົດເບິດແຕ່ລະເດືອນ ອົດ. ຂ້ອຍບໍ່ໄດ້ໃຊ້ເງິນ ເມຍຂ້ອຍກໍບໍ່ເຫັນດີ. ຄືກັນ ຄືກັນ. ບໍ່ ຂອງຂ້ອຍ ເງິນເດືອນຂອງຂ້ອຍແບບອອກວັນທີ 25 ເນາະ ອອກວັນທີ 25 ບັດລົດກໍ 25 ເນາະ ບໍ່ໄດ້ຮອດມືເມຍ ປິວເລີຍ. ຂອງຂ້ອຍລົດວັນທີ 1 ຫາວັນທີ 7 ຂ້ອຍ ແຕ່ວ່າເງິນເດືອນອອກວັນທີ 25 ຄືກັນ. ແມ່ນ ເງິນເດືອນອອກວັນທີ 25 ລົດກະ ງວດລົດກະ 25 ເລີຍ. ເມຍບໍ່ມາຈັບເລີຍ. ເອົາ ສູ້ໄປແຕ່ເຮົາເນາະ ສູ້ກັນ ເຮົາເປັນເພື່ອນກັນ ຕາຍກັນ ຕາຍນຳກັນເນາະ. ບໍ່ໃຫ້ຕາຍເດີ. ເວົ້າເພິ່ນນະ ເວົ້າບໍ່ໄດ້ແມ່ນ ເປັນແນວໃດກະ ແມ່ນ ເປັນແນວໃດກະສູ້ໄປນຳກັນນີ້ແຫຼະ ສູ້ຈົນເບິດຄວາມສາມາດໄປ. ບັດຊ່ວງບໍ່ຈິດບໍ່ທັນກະນຳມາບອດແດ່ເດີ. ເຢ້ ໂອ້ຍ ໃຜກະຢັນເກືອກເລື້ອຍໆ ຈົນເບິດເມືອກ ຊ່ຳປາຂຶ້ນໂຄກເນາະ. ກວ່າຊິຮອດໜອງນ້ຳ ຈັກຊິຮອດຫຼືບໍ່ນີ້ເນາະ ທຽບໃສ່ປາກໍໄດ້. ພີ່ນ້ອງເອີຍ ອຸກອັ່ງເອົາເດ້ເນາະ. ຍັງຫຼາຍຄັບ ຍັງຫຼາຍ ຍັງຫຼາຍ ຍັງເວົ້າຍັງຫຼາຍ. ຍັງເທົ່າໃດບ່າວຈິດ ລົດເຈົ້ານີ້? ໂອ້ຍ ຂ້ອຍຍັງ ບໍ່ຢາກເວົ້າເນາະ. ເຄິ່ງຂອງລ້ານພວກຂ້ອຍນະ. ບໍ່ຢາກເວົ້າເນາະ. ບໍ່ຢາກເວົ້າ. ຢ່າບໍ່ເວົ້າ ຂ້ອຍກໍບໍ່ເວົ້າ. ບໍ່ ເຄິ່ງຂອງລ້ານນະ. ໂດຍ ເປັນແນວໃດບາດນີ້ ອີ່ມໜຳສຳລານລະ ບ່າວໂອ້ຍ? ອີ່ມສຳລານລະ. ເອົາ ຕັດພາບມາທາງນີ້ກ່ອນບາດນະ ຕັດພາບມາກະລ່າງທາງນີ້ກ່ອນ. ເຕີ ສະເທືອງຢູ່ບໍ່ນໍ? ຕັດພາບມາທາງນີ້ ລູກບ່າວບອດກັບເມຍບ່າວບອດກໍນອນຢູ່ກະລ່າງເຮືອນສະເທືອງ. ສະບາຍດີເດີເບິດສຸຄົນເດີ. ເອົາ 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 ສາວເທືອງ ລຸກນັ່ງເວົ້ານຳດີກວ່າ. ເຮັດວັດໃດເດນີ້? ນອນພັກຜ່ອນບໍ່? ໂດຍ. ຂ້ອຍກະຈູ່ໂຈມແບບບໍ່ຕັ້ງຕົວຂະໜາດເນາະ. ເອົາ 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 ກ່ອນອື່ນກະສະບາຍດີເປັນທາງການອີກຄັ້ງໜຶ່ງ. ໂດຍ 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 ເອົາມອດໄວ້ກ່ອນໂທລະສັບຫັ້ນ. ເອົາ ເປັນແນວໃດ? ມື້ນີ້ພາລູກພາເຕົ້າກິນເຂົ້າກິນນ້ຳກັບຫຍັງ? ກິນແກງໜໍ່ໄມ້. ແກງໜໍ່ໄມ້ອີກແລ້ວ? ໂດຍ. ເອົ້າ ວານນີ້ຄືວ່າແກງໜໍ່ໄມ້? ແກ ງໜໍ່ໄມ້ ມື້ນີ້ກໍໄປຫາໜໍ່ໄມ້ອີກເດ້. ເອີ ມື້ນີ້ກໍໄປຫາໜໍ່ໄມ້ມາແກງອີກ. ແມ່ນ. ເອົາ ກ່ອນອື່ນຂ້ອຍຊິຖາມກ່ຽວກັບຄອບຄົວເຈົ້າເດີ. ໂອເຄ. ຄັນແນວຕອບໄດ້ກໍຕອບ ແນວຕອບບໍ່ໄດ້ກໍບໍ່ຕອບເດີ. ໂອເຄ. ໂອເຄ ປັດຈຸບັນນີ້ເຈົ້າໃຊ້ຊີວິດຢູ່ເຮືອນຫຼັງນີ້ນີ້ກັບໃຜສາວເທືອງ? ກັບລູກ. ຈັກຄົນແຫຼະ? ລູກຫ້າຄົນ. ຢູ່ເບິດຫ້າເລີຍ? ບໍ່ ຢູ່ແຕ່ສີ່ຄົນ. ຢູ່ສີ່ຄົນຕອນ ນະ ປັດຈຸບັນນີ້. ແມ່ນ. ຜູ້ໜຶ່ງນີ້ ຢູ່ເຮືອນນ້າສາວ. ໂອ້ ໃຊ່ວ່າໄປໄທຊ່ວງໜຶ່ງ. ເຂົ້າມາແລ້ວເດ້. ອໍ ມາແລ້ວ ຢູ່ນຳກັນບາດນະ. ແມ່ນ. ຫຼັກໆແລ້ວນີ້ ພາລູກພາເຕົ້າກິນເຂົ້າກິນນ້ຳກັບຫຍັງນີ້ສາວເທືອງ? ເອົາ ກະຫາກິນໄປນີ້ແຫຼະ. ຫຼັກໆຫັ້ນໃດ. ແມ່ນ. ຜູ້ນີ້ນີ້ຈັກປີແລ້ວນີ້? 4 ປີ. ຜູ້ນີ້ກະກິນນຳຜູ້ໃຫຍ່ຫັ້ນ. ກິນນຳຜູ້ໃຫຍ່. ເອີ. ຜູ້ໃຫຍ່ພາກິນຫຍັງກໍກິນ. ຜູ້ນ້ອຍນີ້ ສະຫຼຸບແລ້ວລູກເຈົ້ານີ້ຍັງນ້ອຍຈັກຄົນເກາະ ນ້ອຍໄປເຮັດງານບໍ່ໄດ້ຫັ້ນ? ມີສອງຄົນ. ສອງບໍ່ ຫຼືສາມ? ຜູ້ນັ້ນນະບໍ່ໄດ້ກໍຢ່າ ບໍ່ໄດ້ຢູ່ນຳຂ້ອຍເນາະ. ຜູ້ໜຶ່ງໄປຢູ່ເຮືອນນຳນ້າສາວນະ. ແມ່ນ. ໂອ້ ໄປໃຫ້ເພິ່ນລ້ຽງຊ່ອຍນະເນາະ. ແມ່ນ ເພິ່ນລ້ຽງຊ່ອຍ. ເອີ ເພິ່ນລ້ຽງຕັ້ງແຕ່ 6 ເດືອນ. ເອົາໃຈຊ່ອຍສູ້ໄປເນາະ. ແຕ່ວ່າເຈົ້ານີ້ໂສດມາຫຼາຍປີເຕີບແລ້ວໄດ໋ນີ້ເນາະ. ແມ່ນ. ເອົາ ມື້ນີ້ກໍບໍ່ມີຫຍັງຫຼາຍສາວເທືອງເອີຍ. ກໍພໍດີວ່າມີຜູ້ຫຼັກຜູ້ໃຫຍ່ ທາງແມ່ກົງວາລີກັບເອື້ອຍຈູລີເພິ່ນຫັ້ນແຫຼະ ເພິ່ນໄດ້ເບິ່ງເຫັນເຈົ້າຢູ່ໃນອັນບໍລິເວນນີ້ປະຈຳ ແລ້ວກໍລູກກໍນ້ອຍຫັ້ນນະ ບໍ່ຈັກໃຜຊິຫາຢູ່ຫາກິນສູ່ກິນແລ້ວບາດນີ້ເນາະ. ເພິ່ນກໍເລີຍໃຫ້ບ່າວບອດນັ້ນຊື້ ຈັກແມ່ນຫຍັງ ເບິ່ງ ໄປເບິ່ງກ່ອນຢູ່ລົດ ຖ້າລຸ້ນເດີ. ເຮີ້ຍ ມາເປັນມືກ້ອງໃຫ້ແດ່ເຖາະ. ໄປດ້ວຍ ເປັນມືກ້ອງ. ຢາກມານຳເມຍກໍໄດ້ມານີ້. ຢາກມາເບິ່ງບ່ອນສະຖານທີ່ຖ່າຍຄລິບເພິ່ນວ່ານະ. ມາກໍພັດຮູ້ຈັກກັນນີ້ໄດ໋ ມາພັດຮູ້ຈັກກັນນີ້. ຮູ້ຈັກກັນບໍ່? ຮູ້ຈັກກັນແລ້ວ. ແມ່ແຕ່ງນ້ອຍບໍ່ເຄີຍມາຢູ່ນຳປ້າເດ້ ບ້ານປ້າຂ້ອຍນີ້ນະ. ເອີ ຮູ້ຈັກເພິ່ນຢູ່ບໍ່ເຖົ້າ? ເພິ່ນມາເພິ່ນກໍຊ່ວງນີ້ແມ່ນສາວເທືອງບໍ່ ເພິ່ນວ່າ. ມາ ເພິ່ນງາມຂຶ້ນ ບໍ່ຈື່ເພິ່ນ. ພີ່ນ້ອງມາເບິ່ງວ່າເປັນຫຍັງ ເຮົາກໍບໍ່ທັນຮູ້ໄດ໋ ຫົວຕຳເດ້ຮະ. ມານີ້ ໂອ້ ສະບາຍ. ອໍ ເຈີອີຫຍັງນີ້ ຫຼາຍອັນຫຼາຍຢ່າງເນາະ. ອໍ ໂຢ ມີນ້ຳ. ໂອ້ ລືມໂຕະໄວ້ ກໍຖືວ່າພໍສົມຄວນເດ້ນີ້. ເອົາ ນີ້ເດ້ ເບິ່ງ ຕັ້ງກ້ອງຂອງນັ້ນເດີ ຖ້າເດີ ໃຫ້ເບິ່ງນີ້. ອັນນີ້ໝີ່ແກັດໜຶ່ງ ໄຂ່ໜຶ່ງແຕະ ຂອງກິນຂອງຢູ່ ສູ່ລູກເຈົ້າກິນ ແລ້ວກະປາກະປ໋ອງໜຶ່ງກັບ ໜຶ່ງແພັກນີ້ລະເດີ. ເພິ່ນໄດ້ເບິ່ງເຫັນແລ້ວ ກະເຄື່ອງຄົວ ພິກ ເກືອ ແປ້ງນົວ ແລ້ວກະກະທຽມ ໃສ່ເຮືອນຊານເຈົ້ານີ້ລະ. ນີ້ ກໍຖືວ່າຫຼາຍເຕີບເນາະ. ໄດ້ຮັບແລ້ວເນາະ ຜູ້ທີ່ເພິ່ນຊື້ນີ້ກໍຂໍຢ້ຳອີກເດີ. ຮະ ບໍ່ຈ້ອຍບໍ່? ບໍ່ຈ້ອຍມາຖ່າຍ ລາວຫົວຫຍັງກັນນະ? ເຫັນບໍ່ຈ້ອຍລາວຫົວບໍ່? ຕອນນີ້ມາກັບຜູ້ສາວເສີຍ ເມຍຂ້ອຍ ຜູ້ສາວແນວໃດ? ສະບາຍດີເດີ ເປັນມືກ້ອງເລີຍ ຄິດວ່າມີຜູ້ສາວ ບ້າບອດເດ້ນີ້. ຮະ ຂ້ອຍຂໍຢ້ຳເດີ ຜູ້ທີ່ມອບຂອງໃຫ້ເຈົ້ານີ້ກໍຄືເອື້ອຍຈູລີກັບແມ່ກົງວາລີ. ໂດຍ ຢາກໃຫ້ເອື້ອຍເທືອງນີ້ໄດ້ກ່າວຄຳຂອບໃຈເພິ່ນຈາກຫົວໃຈຂອງເຈົ້າເລີຍນະ. ອາດຊິວ່າເປັນຢູ່ບໍ່ແຫຼະບາດ ເປັນບໍ່ເປັນກໍບໍ່ຈັກ ເອົາຈາກໃຈ ແລະ ຄວາມຮູ້ສຶກທີ່ເຈົ້າໄດ້ຮັບຂອງ. ແມ່ນ. ຂໍຂອບຄຸນ ຂອບຄຸນເດີ ແມ່ ກົງວາລີກັບເອື້ອຍຈູລີ ກັບເອື້ອຍຈູລີ ຂໍຂອບຄຸນ ຂອບຄຸນທີ່ຝາກເງິນມາຊື້ຂອງຢູ່ຂອງກິນໃຫ້ລູກໃຫ້ຫຼານ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີ. ເທົ່ານີ້ແຫຼະ ເວົ້າບໍ່ເປັນ. ໂອເຄ ໄດ້ແລ້ວ ສ່ຳນີ້ກໍເນາະ. ຂອບໃຈເອື້ອຍຫຼາຍໆ. ຂອບໃຈເອື້ອຍຈູລີກັບແມ່ກົງວາລີເນາະ. ໄດ້ຮັບແລ້ວເນາະ ກໍຖືວ່າໄດ້ແນວສູ່ລູກສູ່ເຕົ້າເຈົ້າກິນ ເບົາໄປຫຼາຍເຕີບແລ້ວນີ້. ປາກະປ໋ອງ ໄຂ່ ກໍດົນເຕີບຢູ່ດອກ. ສົມມຸດເຈົ້າທອດມື້ລະໜ່ວຍນີ້ກໍ 30 ມື້ ແລ້ວອັນນີ້ກໍ 30 ຫໍ່ ກໍຕົ້ມມື້ລະຫໍ່ກໍ 30 ມື້ອີກ. ໄດ້ປາກະປ໋ອງຈ້ຳກິນກັບເຂົ້າ. ໂອ້ ລຸ້ນເຮົາພໍດີ 2 ເດືອນພຸ້ນ. ແລ້ວປາກະປ໋ອງເທົ່າໃດກໍ 12 ກະປ໋ອງ ໜຶ່ງແພັກນີ້ 12 ມື້. ເອີ ກໍພຸ້ນແລ້ວເນາະ. ແລ້ວແປ້ງນົວນີ້ ມື້ລະເມັດບໍ່? ເຄິ່ງໂລ. ມັນຊິບໍ່ຮອດປີພຸ້ນ 2 ປີວ່າຈັກ ມື້ລະເມັດນະ. ເຄິ່ງໂລ 500 ປາຍ ໂລໜຶ່ງພຸ້ນລະມານະ. ໂລໜຶ່ງ. ໂລໜຶ່ງບໍ່ຈ້ອຍ? ແມ່ນ. ບໍ່ຮອດນະ. ໃຫຍ່ແບບນັ້ນນະ. ມັນໃຫຍ່ຊື່ນະມາ. ຈັກແຫຼະ. ໂລໜຶ່ງຖົງຊ່ຳນີ້ເນາະ. ມາແຕ່ໂລໜຶ່ງ. ແມ່ນບໍ່? ເຄິ່ງໂລມັນຈະຖົງນ້ອຍກວ່ານີ້. ບໍ່ເຄີຍຊື້ຫຼາຍຂະໜາດນີ້. ເຄິ່ງໂລຈະຖົງນ້ອຍກວ່ານີ້. ບໍ່ ເພິ່ນ ບໍ່ໄດ້ເຫັນ. ເອງກໍຊື້ແຕ່ຖົງ 10 ປາຍພັນປະມານນີ້. ໂອ້ ຂ້ອຍຈັດຖົງໃຫຍ່ໃຫ້ເລີຍ ໃຫ້ມັນຄຸ້ມເລີຍໄດ້. ຄຸ້ມຫຼາຍຢູ່ເອື້ອຍເທືອງເອີຍ. ເອີ ຈະໄດ້ກິນຫຼາຍມື້. ນ້ຳສະອິ້ວນີ້ກໍຕິດໃສ່ເຂົ້າໃສ່ຫຍັງ ເວລາເຮົາບໍ່ມີຂອງກິນກໍ ຫຼືວ່າຕົ້ມໄຂ່ໃຫ້ເຂົາກິນກັບແຊບ. ມັກເທົ່າໃດລູກຂ້ອຍກິນກັບນ້ຳແມັກກີ້. ຄືກັນຫັ້ນແຫຼະ. ກໍໄດ້ຫຼາຍມື້ຢູ່ເດ້ເກືອ. ດີໃຈແລ້ວທີ່ວ່າໄດ້ຮັບເນາະ ກໍຖືວ່າຜູ້ຫຼັກຜູ້ໃຫຍ່ເພິ່ນກໍປັນໃຈຄົນຈົນ ສອງທ່ານເພິ່ນກໍຊ່ອຍເຫຼືອຄົນທົ່ວໄປຜູ້ທີ່ທຸກຍາກເນາະ. ໂດຍ. ຖ້າໃຜຕິດຕາມທາງຢູທູບເບີ ຫຼືວ່າຕິດຕາມທາງບ່າວບອດນີ້ ອາດຊິເຫັນຫຼາຍເທື່ອແລ້ວເນາະ ໄປໃຫ້ຫຼາຍຄົນແລ້ວຫັ້ນນະ. ໂດຍ. ກໍຖືວ່າທາງບ່າວບອດເອງຂໍຂອບບຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ເນາະ ແມ່ກົງວາລີກັບເອື້ອຍຈູລີ ຂໍໃຫ້ເພິ່ນຢູ່ດີມີແຮງ ຂໍໃຫ້ເພິ່ນມີແຕ່ຄວາມສຸກຄວາມຈະເລີນເດີເນາະ ຄິດສິ່ງໃດກໍຂໍໃຫ້ສົມຫວັງດັ່ງໃຈປາດຖະໜາເອົາເນາະ ສາທຸເນາະ ບ່າວຈ້ອຍ. ອະນະໂມທາມິ. ຂໍໃຫ້ໄປທາງໃດກໍຕະຫຼອດປອດໄພເດີເອື້ອຍເດີ ກັບທາງແມ່ຫຼາຍໆເນາະ. ເຮົາໄດ້ຮັບແລ້ວເນາະບາດນີ້. ໂດຍ. ມາແລງນີ້ຄືຊິບໍ່ໄດ້ແກງໜໍ່ໄມ້ອີກແລ້ວເນາະ. ແກງປາກະປ໋ອງກິນ. ເອົາ ມາແລງນີ້ຊິກິນປາກະປ໋ອງບໍ່ ຫຼືວ່າຕົ້ມໝີ່ ຫຼືວ່າເທາະໂລນໄຂ່ກິນ? ກິນແຕ່ ໃຫ້ລາວເລືອກອັນໜຶ່ງ. ຮະ? ໃຫ້ລາວເລືອກເດ້. ກິນແຕ່ແກງໜໍ່ໄມ້ແລ້ວກໍເຈັບທ້ອງເດ້ເນາະເອື້ອຍ. ກິນແຕ່ແກງໜໍ່ໄມ້ຫຼາຍກໍບໍ່ໄດ້ໃດ໋. ຂ້ອຍເຫຍົາເພິ່ນກິນແກງໜໍ່ໄມ້ຢູ່ຫັ້ນນະ. ເມຍຂ້ອຍລະ ລາວກິນແກງໜໍ່ໄມ້ຢູ່ ຫາກບໍ່ໄດ້ດຸເນາະ. ກິນດຸອັນນີ້ນະ. ກິນກົບຂຽດໄປ ແຕ່ຂ້ອຍກໍໄດ້. ເອີ ຢ່າແກງໜໍ່ໄມ້ແລ້ວກົບຂຽດ. ກິນດຸ. ເອີ ມື້ໃດສາວເທືອງຊິມີຂ່າວດີເລື່ອງ ໂອ້ໂຫ ສົ່ງຂ່າວໄດ້ແລ້ວເນາະ. ໂອ້ໂຫ ຍັງບໍ່. ອາດຊິໄວໆນີ້ບໍ່ ຫຼືບໍ່ແນ່? ເອີ ບໍ່ ບໍ່. ເອີ ສະແດງວ່າຍັງໂສດເດ້ນີ້. ນີ້ ພີ່ຊາຍນ້ອງແຕ່ກໍຫຼໍ່ຢູ່ບໍ່ນີ້ ເຂົາຍັງເດັກນ້ອຍ ເນາະ ຍ່າງໄປຍ່າງມາແຖວນີ້ເນາະ. ຍັງບໍ່ທັນໄດ້ຈັກສ້າງຈັກສາອີ່ຫຍັງ. ເອີ ຍັງບໍ່ທັນໄດ້ຈັກຊອກຈັກຫາຫຍັງ ຂະໜາດປາກຕົວເອງຍັງແທບຊິບໍ່ກຸ້ມແລ້ວ. ບັດນີ້ລູກຂ້ອຍບັດຫຼາຍເດ້ ຊິມາລ້ຽງລູກຂ້ອຍໄຫວບໍ່ລະບາດນີ້. ກໍແມ່ນຄວາມເອື້ອຍເພິ່ນຢູ່ເດ້ເນາະ. ໂດຍ ໂດຍ ເອົ້າ ກໍຄືເຫັນນີ້ລະ ພາລະເຮົາເນາະ ຄືຊິ ຜູ້ນ້ອຍຂ້ອຍກໍເຄີຍເອົາແລ້ວຫັ້ນນະ ກໍມານີ້ ຄືຊິບໍ່ມີຜູ້ຢາກມາທຸກຍາກລຳບາກນຳເຮົາດອກເນາະ. ໂດຍ. ລູກກໍຫ້າຄົນ ໄຮ່ນາຕາກ້າກໍບໍ່ມີ. ນ້ຳໃນຟືນໄຟບໍ່ມີ ຕ້ອງຖາມຫາ. ແລ້ວນ້ຳຂອງມື້ນີ້ເຈົ້າໃຊ້ໃສ ເຈົ້າມານອນພີ້ ໃຊ້ນຳນ້ອງແຕ່ບໍ່? ບໍ່. ໃຊ້ຢູ່ໃສຊະ? ບໍ່ໄດ້ໃຊ້ຂອງເຂົາ. ໂອ້ ອັນນີ້ກໍຖາມເບິ່ງທາງຜູ້ຫຼັກຜູ້ໃຫຍ່ຜູ້ເພິ່ນສັ່ງໃຫ້ ຄັນເພິ່ນໃຫ້ໃຊ້ກໍໃຊ້ໂລດ. ເນາະ ຢູ່ໃກ້ກັນຢູ່ເນາະ. ແມ່ນ. ໃກ້ໆເນາະ. ໃຊ້ຢູ່ ແຕ່ເພິ່ນກໍໃຫ້ໃຊ້. ເຈົ້າໄປໃຊ້ຢູ່ໃສຊະ? ຂໍນຳປະມານໃຫ້ເພິ່ນແກມໃຫ້. ໂອ້ ບາງເທື່ອກະເພິ່ນກະເອົາເງິນ ບາງເທື່ອເພິ່ນກະບໍ່ເອົາເງິນ. ມີແຕ່ອັນນັ້ນ ສົມມຸດວ່າຜູ້ຫຼັກຜູ້ໃຫຍ່ເພິ່ນອະນຸຍາດໃຫ້ໃຊ້ ກະໃຊ້ນຳກັນໂລດ ສາວເທືອງເອີຍ ເພາະວ່າຂອງທີ່ເພິ່ນທຳບຸນມາ ເພິ່ນກະຢາກໃຫ້ມັນໄດ້ບຸນຫຼາຍໆເນາະ. ແມ່ນ. ອັນນີ້ກະບໍ່ແມ່ນວ່າຂອງເຮົາແລ້ວຊິໃຫ້ໃຊ້ ເຮົາກະບໍ່ກ້າບອກວ່າໄປໃຊ້ໂລດຄືກັນເນາະ. ອີຫລ່າຂີ້ຝຸ່ນມັນມາເຂົ້າຕາແມ່. ຂໍອະນຸຍາດຜູ້ເພິ່ນເຮັດເພິ່ນສ້າງກ່ອນ ເຮົາກະໄດ້. ຕູ້ແກ້ວລາວກະໃຊ້ຫັ້ນນະບໍ່? ໃຊ້ນຳຕັ້ງແຕ່ ລາວກະບໍ່ທັນໄດ້ໃຊ້. ຍັງ ເພິ່ນວ່າບໍ່ໃຊ້ກະເພິ່ນໄປເອົາແລ້ວສອງຖັງ ວ່າເພິ່ນວ່າ. ທາງເບິ່ງແລ້ວເທື່ອແລ້ວເຮືອນແລ້ວຊານ ມີຜູ້ສັກນ້ຳໃຫ້ລາວກະມີ ປ້າແກ້ວກະໄດ້ເນາະ. ແມ່ນ. ຈັກນາທີແລ້ວເຖົ້າ? 14. ເອົ້າ ກໍຖືວ່າຍືດຍາວເຕີບແລ້ວໄດ໋ນີ້ເນາະ. ໄປກັນຄ່ອຍໄດ້. ໄປອີກແລ້ວ. ບ່າວຈ້ອຍໄປປະກັນເນາະ. ອີ່ມອົກອີ່ມໃຈພີ່ນ້ອງເອີຍ ທາງບ່າວບອດກໍໄດ້ ທີ່ຂາດບໍ່ໄດ້ກໍຕ້ອງກ່າວຄຳຂອບຄຸນຜູ້ຫຼັກຜູ້ໃຫຍ່ທີ່ຊັບພອດທາງບ່າວບອດເນາະ. ປົກກະຕິນີ້ບ່າວບອດຖ່າຍຄລິບນີ້ຊິບໍ່ມີງານເຂົ້າມາຄືໝູ່ຄືທີມງານເນາະ. ແມ່ນ. ແລະມີ FC ກໍຊິດຣາມາຫຼາຍພີ່ນ້ອງເອີຍ. ວ່າບໍ່ມີງານມອບງານຫຍັງເນາະ. ແມ່ນ ຜູ້ຫຼັກຜູ້ໃຫຍ່ເພິ່ນກໍອີ່ຕົນສົງສານ ເພິ່ນກໍມອບງານໃຫ້ບ່າວບອດໄດ້ມີງານຖ່າຍ ບໍ່ໃຫ້ FC ເພິ່ນບໍ່ເວົ້າບໍ່ວ່າ ເພິ່ນວ່າ ເພາະວ່າເຂົ້າມາຖ້າບໍ່ມີງານມີການ FC ນີ້ບາງທ່ານຜູ້ເພິ່ນບໍ່ມັກເຮົາ ເພິ່ນຊິວ່າມາປ່ວນຊື່ໆ. ຄົນເຮົາມັນຄິດບໍ່ຄືກັນເນາະ ແຕ່ເພິ່ນກໍບໍ່ໄດ້ເຄີຍປະດອກ ຜູ້ຫຼັກຜູ້ໃຫຍ່ ຕັ້ງແຕ່ເຮົາເຂົ້າມາເຮັດເຮືອນແລ້ວ ເຮົາມາອັນນີ້ ແຕ່ວ່າກໍຍັງໂດນດຣາມາຫຼາຍນະ ເພິ່ນກໍເລີຍວ່າມອບງານໃຫ້ພໍໄດ້ມີຄວາມດີຄວາມຊອບກັບໝູ່ເພື່ອນບ້າງ. ແມ່ນ. ມີແຕ່ວ່າໃຫ້ສາວເທືອງກ່ອນຈົບຄລິບກະເວົ້າດັງໆອີກເທື່ອໜຶ່ງ ຂອບໃຈເພິ່ນອີກເທື່ອໜຶ່ງ ຄັ້ງທີສອງ. ເອົາໆ ນາ ປານນັ້ນວ່າຊິບໍ່ມີຂ່າວດີ ສຽງໂທລະສັບດັງສະໜັ່ນຂຶ້ນລະແປັບດຽວໜຶ່ງກະໄດ້. ຈະປິດໄມຫຼືບໍ່ປິດ? ຮະ ເປັນຈັ່ງໃດດຽວນີ້ ຜູ້ບ່າວທາງໃດດຽວນີ້? ຄືພິລຶກພິເລືອດແທ້. ຮະ ໃຜໂທມາ? ຜູ້ບ່າວບໍ່? ຜູ້ບ່າວ. ເອີ ບອກຕົງໄດ້ນີ້. ຂອບໃຈຫຼາຍໆ ຈັ່ງໃດກໍຂໍໃຫ້ສົມຫວັງເດີ. ໂດຍ. ຂໍໃຫ້ສົມຫວັງກັບທຸກສິ່ງ ກັບຄວາມລັກ ຫຼືວ່າຄິດສິ່ງໃດກໍຂໍໃຫ້ເຈົ້າໄດ້ດັ່ງໃຈປາດຖະໜາ ສາວເທືອງເອີຍ. ໂດຍ. ເອົາ ເລີ່ມເລີຍ ຂອບໃຈເພິ່ນອີກຄັ້ງໜຶ່ງ ມາຈາກໃຈເຈົ້າ ແລ້ວໄດ້ຮັບເຂົ້າຂອງແລ້ວເຈົ້າຮູ້ສຶກຈັ່ງໃດຊະ? ກໍ ຮູ້ສຶກດີໃຈບໍ່? ດີໃຈແຫຼະ. ເອີ ກ່າວຄຳຂອບຄຸນເພິ່ນອີກຄັ້ງໜຶ່ງແດ່ ຂ້ອຍກໍຢາກຟັງ. ຂ້ອຍກໍ ນ້ອງກໍຂໍຂອບຄຸນ ຂອບຄຸນຫຼາຍໆເດີ ທີ່ມີຂອງຕ້ອນຂອງຝາກມາໃຫ້ນ້ອງ ກໍບໍ່ມີຫຍັງຫຼາຍ ນ້ອງກໍເວົ້າບໍ່ເປັນຫັ້ນນະ. ໂດຍ ແມ່ກົງວາລີກັບເອື້ອຍຈູລີ. ໂດຍ ແມ່ກົງວາລີກັບເອື້ອຍຈູລີກໍຂໍໃຫ້ເພິ່ນຢູ່ດີມີແຮງເດີ ເງິນຄຳໄຫຼມາເທມາເດີ ກໍເວົ້າເປັນ ຂໍອະນຸຍາດບາກຄຳນຳ. ບໍ່ເຄີຍເວົ້າຈັກ ເທື່ອ. ສາທຸ ສາທຸເນາະ ຂໍພຽງແຕ່ອອກຈາກໃຈກໍຖືວ່າເພິ່ນກໍດີໃຈແລ້ວ ເພິ່ນກໍບໍ່ໄດ້ຕ້ອງການຫຍັງມາກມາຍ ເພິ່ນໄດ້ຊ່ອຍ ເພິ່ນກໍຖືວ່າເພິ່ນກໍດີໃຈສຸດໆແລ້ວ ເພິ່ນໄດ້ຊ່ອຍຄົນທຸກຍາກ ເພິ່ນເບິ່ງເຮົາໄດ້ຮັບ ເພິ່ນກໍອີ່ມອົກອີ່ມໃຈແລ້ວ ເພິ່ນອີ່ມກັບບຸນຫັ້ນນະ ໃຜຢາກເວົ້າແນວໃດເພິ່ນກໍແລ້ວແຕ່ຜູ້ຊິຄິດຫັ້ນນະ ຜູ້ຊິເວົ້າມັນຫ້າມກັນບໍ່ໄດ້ເດ້. ແມ່ນເລີຍ. ແຕ່ວ່າຜູ້ເຮົາໄດ້ເຮັດດີແລ້ວນີ້ມັນດີໃຈໄດ໋ເນາະ. ແມ່ນ. ເອົາ ໂອເຄເດີ ມີແຕ່ວ່າຢູ່ດີມີແຮງທັງເຈົ້າ ແລະກະທັງຜູ້ໃຫຍ່ຜູ້ເພິ່ນຊ່ອຍເນາະ. ໂດຍ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ບາດນີ້ທາງເຮົາກໍໄດ້ທຳຕາມຈຸດປະສົງຂອງຜູ້ຫຼັກຜູ້ໃຫຍ່ເພິ່ນແລ້ວກະເນາະ ຊິໄດ້ຂໍຈົບຄລິບລົງໃນບາດນີ້ ພີ່ນ້ອງເອີຍ ມັນກະຍືດຍາວພໍສົມຄວນ ພີ່ນ້ອງເອີຍ. ໂອ້ ທາງບ່າວຈ້ອຍກັບບ່າວວິໄຊສຳພາດພີ່ຊາຍນ້ອງແຕຢູ່ທາງເທິງ ພີ່ນ້ອງເອີຍ. ເອົາ ບາດນີ້ ຄລິບນີ້ກໍໄດ້ ຊິບໍ່ຖ່າຍຍືດຍາວແລ້ວ ມາເບິ່ງສອງຜົວເມຍນີ້ກ່ອນໜ້ອຍໜຶ່ງ. ສະຫວີດກັນຫຍັງ ຕິງໆ. ໂອ້ ເຮັດຫຍັງກັນນີ້ ສະຫວີດກັນຫຍັງນີ້? ເຈາະເບິ່ງນ້ອງເພິ່ນກຳລັງຈັບຂອງດີກັນ. ເອີຍ ເວົ້າຫຍອກ ເພິ່ນກຳລັງ ຫຍອກເພິ່ນ ພີ່ນ້ອງເອີຍ. ເອົາ ຄລິບນີ້ກໍໄດ້ ຂ້ອຍຊິບໍ່ໄດ້ຖ່າຍຍືດຍາວເດ້ທີມງານເດ້. ຈັ່ງໃດ ມັນກະຍືດຍາວພໍສົມຄວນແລ້ວນະ ຊິໄດ້ຈົບຄລິບ. ໂອ້ ເດີ ດຽວຊິມາປະອີກນະ. ບໍ່ແມ່ນແນວນັ້ນ ຊິໄດ້ຈົບຄລິບລົງເດີ. ໂອເຄ ພາກັນເຮັດຫຍັງນີ້? ນັ່ງຕັດຄລິບບໍ່? ຕັດຄລິບ. ໂອ້ ມາກັບເມຍມື້ນີ້ ມາກັບເມຍຂ້ອຍ. ເອົ້າ ບໍ່ແມ່ນຂ້ອຍວ່າບ່າວສາລີນັ່ງໃນລົດແນ່ ບໍ່ແມ່ນບໍ່? ແມ່ນ. ໂອ້ ໄປຖາມເຈົ້າຢູ່ວ່າເມຍຄົນໃດວະ? ຢ່າ ແມ່ນຄືແມ່ນຜູ້ນີ້ວະ. ເວົ້າແປກໆແທ້ເນາະ ວ່າໃນທີມງານກໍໄດ້. ເວົ້າຄືຂ້ອຍມີຫຼາຍຄົນເດ້ຕິ. ເວົ້າວ່າຂ້ອຍມີຫຼາຍແທ້ນີ້. ໂອ້ຍ ນັ່ງໃກ້ຕິ. ໃຄໄດ້ເມຍມານັ່ງໃກ້ເນາະ. ນັ້ນຜູ້ເຫັນນ້ອງເພິ່ນຮັກແພງໃຄ່ກັນແບບນີ້ກະ ທາງເຮົາເຂົ້າມາກະຮູ້ສຶກແບບໃດທີມງານ? ຢູ່ ມັນກໍຢາກເຂົ້າມາອີກຢູ່ດອກພີ່ນ້ອງ ຄັນເປັນແນວນີ້. ໂອ້ ມັນກະຮູ້ສຶກແບບດີໃຈນຳນ້ອງເພິ່ນເນາະ. ແມ່ນ ດີໃຈນຳ. ມື້ນັ້ນລະ ໂອ້ ຈັກແມ່ນຫຍັງເນາະ ບ່າວຈິດເຂົ້າມາທັນບໍ່ມື້ນະ? ບໍ່ທັນເດ້ ຂ້ອຍບໍ່ທັນ. ໂອ້ ມາຕອນເພິ່ນເກັບກູ້ລະເບີດແລ້ວ. ເຫັນແຕ່ໃນຄລິບເນາະ. ແມ່ນ ເຫັນແຕ່ໃນຄລິບ ກະທຶກຢູ່ບໍ່ເຈົ້າວ່າ? ໂອ້ ເປັນຫຍັງອີກນີ້ວ່າ ຂ້ອຍບໍ່ຈັກແນວເຮັດ ຈົນໄດ້ທາງຜູ້ຍິງເພິ່ນເຂົ້າມາ ສາວໄລ ສາວນວນ ສາວມຸກດາວັນເພິ່ນມາ ເພິ່ນຮູ້ໃຈ ໄກ່ເກ່ຍທຸກຢ່າງ ຈັ່ງໄດ້ລົງເອີຍປານນີ້. ພໍແລ້ວບັດນີ້ວ່າມັນ ຄືຊິບໍ່ເກີດອີກແລ້ວລະເນາະ ແບບນະ. ໃຫ້ຄິດເອົາຊິເດ້ນີ້ ເບິ່ງກວ່າເນາະ. ແມ່ນ ແຕ່ນີ້ມີແຕ່ເພິ່ນເຮັດເພິ່ນສ້າງໃຫ້ ທຸກສິ່ງທຸກຢ່າງມັນກໍເປັນບົດຮຽນເນາະ. ແມ່ນໆ ຖ້າເຮົາບໍ່ລອງກໍບໍ່ມີຄັ້ງແລກ ແມ່ນຫຍັງກໍໄດ້. ໂອ້ຍ ແມ່ນອີ່ຫຼີ. ແມ່ນບໍ່ ບ່າວຄຳ? ແມ່ນນັ້ນແຫຼະ ແຫຼະ ຖືກຕ້ອງແລ້ວ. ຊັ້ນນະ ເວົ້າຫຼາຍມັນກໍຍືດຍາວເນາະ. ເອົາ ຢູ່ດີມີແຮງ ຢູ່ດີມີແຮງ ສະບາຍດີ ສະບາຍດີ. ເອົາ ພີ່ນ້ອງເອີຍ ຈົບຄລິບກ່ອນເດີ ບາດນີ້ເດີ.